ປະເທດລາວມີຊາຍແດນຕິດກັບຈັກປະເທດ? ມີເນື້ອທີ່ທັງໝົດເທົ່າໃດ? ມີຄວາມຍາວ ແລະ ຄວາມກວ້າງສຸດເທົ່າໃດ? ວິດີໂອນີ້ມີຄຳຕອບ. ປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ເວົ້າອີກຢ່າງໜຶ່ງວ່າ ສປປ ລາວ ເຊິ່ງມີຊາຍແດນຮ່ວມກັບຫ້າປະເທດມີດັ່ງນີ້. ໜຶ່ງ ທິດເໜືອ ຕິດກັບປະເທດຈີນ ມີຄວາມຍາວຊາຍແດນຮ່ວມກັນ 505 ກິໂລແມັດ. ສອງ ທິດຕາເວັນອອກ ຕິດກັບປະເທດຫວຽດນາມ ມີຄວາມຍາວຊາຍແດນຮ່ວມກັນ 2069 ກິໂລແມັດ. ສາມ ທິດໃຕ້ ຕິດກັບປະເທດກຳປູເຈຍ ມີຄວາມຍາວຊາຍແດນຮ່ວມກັນ 535 ກິໂລແມັດ. ສີ່ ທິດຕາເວັນຕົກ ຕິດກັບປະເທດໄທ ມີຄວາມຍາວຊາຍແດນຮ່ວມກັນ 1835 ກິໂລແມັດ. ຫ້າ ທິດຕາເວັນຕົກສຽງເໜືອ ຕິດກັບປະເທດມຽນມາ ມີຄວາມຍາວຊາຍແດນຮ່ວມກັນ 236 ກິໂລແມັດ. ປະເທດລາວມີເນື້ອທີ່ທັງໝົດປະມານ 236,800 ຕາລາງກິໂລແມັດ. ລວງຍາວຂອງປະເທດແຕ່ເໜືອເຖິງໃຕ້ຍາວປະມານ 1000 ກິໂລແມັດ. ບ່ອນກວ້າງສຸດຢູ່ທາງພາກເໜືອປະມານ 500 ກິໂລແມັດ, ບ່ອນແຄບສຸດຢູ່ທາງພາກກາງມີຄວາມກວ້າງ 150 ກິໂລແມັດ. ຖ້າວ່າຄລິບນີ້ມີປະໂຫຍດ ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.